ຂໍຮຽນປະທານ ແລະ ຄະນະປະຈຳສະພາແຫ່ງຊາດທີ່ນັບຖື, ບັນດາທ່ານການນຳຂັ້ນສູງພັກລັດ, ອະດີດການນຳຂັ້ນສູງພັກລັດທີ່ນັບຖືຮັກແພງ, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດ. ຂ້າພະເຈົ້າຮູ້ສຶກເປັນກຽດຢ່າງສູງ ແລະ ມີຄວາມພາກພູມໃຈເປັນຢ່າງຍິ່ງ ແລະ ຂໍສະແດງຄວາມຮູ້ບຸນຄຸນຢ່າງສູງຕໍ່ບັນດາທ່ານສະມາຊິກສະພາແຫ່ງຊາດຊຸດທີ 10 ເຊິ່ງເປັນຕົວແທນຂອງປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ ທີ່ໄດ້ໃຫ້ຄວາມເຊື່ອໝັ້ນໄວ້ວາງໃຈ ແລະ ລົງຄະແນນສຽງຮັບຮອງເອົາການແຕ່ງຕັ້ງຂ້າພະເຈົ້າໃຫ້ດຳລົງຕຳແໜ່ງເປັນນາຍົກລັດຖະມົນຕີ ຕາມການສະເໜີຂອງທ່ານປະທານປະເທດ. ຂ້າພະເຈົ້າເຂົ້າໃຈຢ່າງເລິກເຊິ່ງວ່າ ນີ້ແມ່ນການມອບຄວາມຮັບຜິດຊອບການເມືອງທີ່ມີກຽດສູງສົ່ງ, ທັງເປັນໜ້າທີ່ທີ່ທ້າທາຍທົດສອບໃຫຍ່ຫຼວງໃຫ້ແກ່ຂ້າພະເຈົ້າ ໃນຖານະເປັນຫົວໜ້າລັດຖະບານຊຸດທີ 10 ເພື່ອສືບຕໍ່ປະຕິບັດໜ້າທີ່ໃນການບໍລິຫານ, ປົກປັກຮັກສາ ແລະ ພັດທະນາປະເທດຊາດອັນແສນຮັກ ແລະ ແສນຫວງແຫນຂອງພວກເຮົາ ໃຫ້ສືບຕໍ່ກ້າວຂຶ້ນຢ່າງບໍ່ຢຸດຢັ້ງ ຕາມທິດທາງທີ່ພັກເຮົາໄດ້ກຳນົດໄວ້. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກ, ວີລະບຸລຸດແຫ່ງການປົດປ່ອຍຊາດ. ຂໍຈົດຈຳບຸນຄຸນຂອງບັນດາຜູ້ນຳຮຸ່ນກ່ອນ, ບັນດາສະຫາຍວີລະຊົນ, ນັກຮົບປະຕິວັດອາວຸໂສ ຜູ້ທີ່ໄດ້ເສຍສະຫຼະຊີວິດເພື່ອປະເທດຊາດ ແລະ ຂໍຂອບໃຈນຳທະຫານທີ່ເສຍອົງຄະ, ນັກຮົບໃນທົ່ວປະເທດ, ພໍ່ແມ່ພີ່ນ້ອງຮ່ວມຊາດ ກໍຄືຄົນລາວຢູ່ຕ່າງປະເທດ ທີ່ໄດ້ສ້າງວີລະກຳອັນລ້ຳເລີດໃຫ້ແກ່ພາລະກິດການຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືພາລະກິດແຫ່ງການປົກປັກຮັກສາ ແລະ ສ້າງສາປະເທດຊາດໃນປັດຈຸບັນ, ໄດ້ເຮັດໃຫ້ປະເທດຊາດຂອງພວກເຮົາມີສະຖຽນລະພາບທາງດ້ານການເມືອງ ແລະ ເສດຖະກິດສັງຄົມກໍໄດ້ຮັບການພັດທະນາເປັນກ້າວໆມາ. ຂ້າພະເຈົ້າຂໍສະແດງຄວາມຂອບໃຈມາຍັງການນຳພາຊີ້ນຳອັນຖືກຕ້ອງ ແລະ ໃກ້ຊິດຂອງຄະນະບໍລິຫານງານສູນກາງພັກ, ກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ແລະ ກໍຂອບໃຈຢ່າງຈິງໃຈຕໍ່ການຮ່ວມມືຊ່ວຍເຫຼືອແບ່ງປັນຂອງບັນດາທ່ານສະມາຊິກສະພາແຫ່ງຊາດ, ນັກຮົບໃນທົ່ວປະເທດ, ພໍ່ແມ່ພີ່ນ້ອງຮ່ວມຊາດ ກໍຄືຄົນລາວຢູ່ຕ່າງປະເທດ. ຂອບໃຈນຳບັນດາປະເທດເພື່ອນມິດ ແລະ ບັນດາອົງການຈັດຕັ້ງສາກົນ ທີ່ໄດ້ຊ່ວຍເຫຼືອສະໜັບສະໜູນລັດຖະບານໃນໄລຍະຜ່ານມາ. ບັນດາທ່ານທີ່ນັບຖືຮັກແພງ, ລັດຖະບານຊຸດທີ 10 ຈະສືບທອດ ແລະ ເສີມຂະຫຍາຍບັນດາບົດຮຽນ ແລະ ປະສົບປະການອັນລ້ຳຄ່າຂອງລັດຖະບານໃນແຕ່ລະສະໄໝໃນໄລຍະຜ່ານມາ. ພ້ອມກັນນັ້ນ ກໍຈະພ້ອມກັນຈັດຕັ້ງປະຕິບັດທິດຊີ້ນຳຂອງສາຍເລຂາທິການໃຫຍ່ ໃນມື້ເຜີຍແຜ່ເອກະສານກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ຄືສັ່ງໃຫ້ລັດຖະບານຊຸດທີ 10 ຫັນເຂົ້າສູ່ການເວົ້າ ໃຫ້ໄປສູ່ການກະທຳຕົວຈິງ. ຕ້ອງເດັດດ່ຽວແກ້ໄຂສະພາບເວົ້າຫຼາຍເຮັດໜ້ອຍ ຫຼື ບໍ່ເຮັດ. ມີແຕ່ວາທະສິນຈົບງາມເປັນຕາຟັງ, ແຕ່ເຮັດຫຍັງບໍ່ໄດ້ ຫຼື ບໍ່ໄດ້ເຮັດຫຍັງອອກມາໃຫ້ເປັນຜົນໄດ້ຮັບ ຫຼື ເກີດຜົນທີ່ສາມາດຈັບຕ້ອງໄດ້. ພ້ອມກັນນັ້ນກໍຈະເປັນເຈົ້າການ ແລະ ຕັ້ງໜ້າຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10. ບັນດາມະຕິຂອງສະພາແຫ່ງຊາດວາງອອກດ້ວຍຄວາມຮັບຜິດຊອບສູງ, ດັ່ງຄຳຂວັນທີ່ວ່າ ຍົກສູງຈິດໃຈມຸ່ງໝັ້ນ, ພັດທະນາຢ່າງແຮງກ້າ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ນຳໃຊ້ທຸກທ່າແຮງຢ່າງມີປະສິດທິຜົນ, ພັດທະນາເສດຖະກິດສັງຄົມຕາມທິດວ່ອງໄວ, ສີຂຽວ ແລະ ຍືນຍົງ. ໃນນັ້ນຈະສຸມໃສ່ບັນດາໜ້າວຽກຈຸດສຸມຈຳນວນໜຶ່ງ ດັ່ງນີ້: ໜຶ່ງ, ເພີ່ມທະວີການປ້ອງກັນຊາດ, ປ້ອງກັນຄວາມສະຫງົບ, ຮັກສາສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ, ມີຄວາມສາມັກຄີເປັນປຶກແຜ່ນທົ່ວປວງຊົນ, ຍົກລະດັບການແກ້ໄຂບັນຫາຢາເສບຕິດ, ສະກັດກັ້ນ ແລະ ປ້ອງກັນແກ້ໄຂບັນຫາອາຊະຍາກຳທາງໄຊເບີ, ການຄ້າອາວຸດເຖື່ອນ, ການພະນັນອອນລາຍ, ການຄ້າມະນຸດ, ຕ້ານການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ຮ້າຍ ແລະ ຕັ້ງໜ້າແກ້ໄຂບັນດາປາກົດການຫຍໍ້ທໍ້ຕ່າງໆໃນສັງຄົມໃຫ້ໝົດໄປເທື່ອລະກ້າວ. ສອງ, ເ ເພີ່ມທະວີການນຳພາພັດທະນາເສດຖະກິດຕະຫຼາດຕາມທິດສັງຄົມນິຍົມ, ໂດຍເລີ່ມຈາກການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ການເຊື່ອມໂຍງກັບພາກພື້ນ ແລະ ສາກົນ ໃຫ້ນັບມື້ນັບເຂົ້າສູ່ລວງເລິກ ແລະ ເຂັ້ມແຂງ, ຄຸ້ມຄອງເສດຖະກິດມະຫາພາກໃຫ້ມີຄວາມເຂັ້ມແຂງດ້ວຍຫຼາຍມາດຕະການ, ໂດຍສະເພາະແມ່ນສຸມໃສ່ແກ້ໄຂຜົນກະທົບຈາກສົງຄາມຢູ່ຕາເວັນອອກກາງ ທີ່ກະທົບໂດຍກົງ ແລະ ຮຸນແຮງຕໍ່ການສະໜອງນ້ຳມັນ, ລາຄານ້ຳມັນຂອງປະເທດພວກເຮົາ, ເຮັດໃຫ້ລາຄາສິນຄ້າ, ຄ່າບໍລິການຖີບຕົວສູງຂຶ້ນ, ມີຄວາມທ້າທາຍ ແລະ ກົດດັນຕໍ່ອັດຕາແລກປ່ຽນ ແລະ ອັດຕາເງິນເຟີ້ຂອງປະເທດເຮົາ. ພ້ອມກັນນັ້ນກໍຈະສຸມໃສ່ປະຕິຮູບລະບົບການເງິນ, ງົບປະມານຂອງລັດ, ໂດຍສຸມໃສ່ການຫັນເປັນທັນສະໄໝໃນການເກັບລາຍຮັບ ແລະ ການຄຸ້ມຄອງລາຍຈ່າຍໃຫ້ຮັດກຸມຕາມເປົ້າໝາຍບູລິມະສິດ. ເລັ່ງໃສ່ປັບປຸງລະບອບລະບຽບການພັດທະນາເສດຖະກິດ, ໂດຍສະເພາະແມ່ນແກ້ໄຂສິ່ງກີດຂວາງ, ສິ່ງອຸດຕັນທາງດ້ານນະໂຍບາຍທີ່ເຮັດໃຫ້ເສດຖະກິດຂະຫຍາຍຕົວຊັກຊ້າ, ປະຕິບັດສາມເປີດຕາມການຊີ້ນຳຂອງສະຫາຍເລຂາທິການໃຫຍ່ປະທານປະເທດ, ເປີດໃຈ, ເປີດບາຣີແຢ, ເປີດປະຕູ. ສາມ, ພັດທະນາວັດທະນະທຳສັງຄົມໃຫ້ກົມກຽວກັບການພັດທະນາເສດຖະກິດ, ເສີມຂະຫຍາຍຄຸນຄ່າທາງດ້ານວັດທະນະທຳ ແລະ ກຳລັງແຮງຂອງຄົນລາວ, ສ້າງວັດທະນະທຳທີ່ຮັກສາເອກະລັກຂອງຊາດ, ຖືເອົາຄົນເປັນຈຸດໃຈກາງ, ເປັນເປົ້າໝາຍສູງສຸດ ແລະ ເປັນກຳລັງແຮງສູງສຸດ, ສຸມໃສ່ສ້າງ ແລະ ພັດທະນາຄູໃຫ້ໄດ້ມາດຕະຖານທາງດ້ານວິຊາການ, ປັບປຸງ ແລະ ປະຕິຮູບລະບົບການສຶກສາ, ປັບປຸງ ແລະ ສ້າງຄວາມເຂັ້ມແຂງທາງດ້ານໂຄງລ່າງພື້ນຖານ ເພື່ອຕອບສະໜອງທິດນຳເອົາການສຶກສາໄປກ່ອນກ້າວໜຶ່ງ, ຍົກສູງຄຸນນະພາບການພັດທະນາຊັບພະຍາກອນມະນຸດ ເພື່ອຕອບສະໜອງກັບຍຸກການປະຕິວັດປັນຍາປະດິດ, ພັດທະນາທາງດ້ານວິທະຍາສາດ, ເຕັກໂນໂລຊີ, ປະດິດສ້າງ ແລະ ຫັນເປັນດິຈິຕອລ. ສີ່, ສຸມໃສ່ຫັນເປັນອຸດສາຫະກຳ ແລະ ທັນສະໄໝ, ຕິດພັນກັບການພັດທະນາເສດຖະກິດສີຂຽວ, ປົກປັກຮັກສາຊັບພະຍາກອນທຳມະຊາດ ແລະ ການປັບຕົວກັບການປ່ຽນແປງດິນຟ້າອາກາດ, ບູລະນະກົນໄກນະໂຍບາຍຂຸດຄົ້ນບັນດາທ່າແຮງເຂົ້າໃນການພັດທະນາພື້ນຖານໂຄງລ່າງ, ເສັ້ນທາງດ່ວນ, ທາງລົດໄຟ, ລະບົບໄຟຟ້າ, ພັດທະນາຂົງເຂດກະສິກຳ ຕາມທິດພັດທະນາກະສິກຳສະອາດ ແລະ ເປັນມິດຕໍ່ສິ່ງແວດລ້ອມ ແລະ ຕິດພັນກັບອຸດສາຫະກຳປຸງແຕ່ງ, ສ້າງ ແລະ ຂະຫຍາຍພື້ນຖານອຸດສາຫະກຳ ຫຼື ໂຮງຈັກໂຮງງານ, ປັບປຸງ ແລະ ຂະຫຍາຍເຄືອຂ່າຍໂທລະຄົມມະນາຄົມ ແລະ ການສື່ສານໃຫ້ທົ່ວເຖິງ, ມີຄຸນນະພາບ ແລະ ທັນສະໄໝ. ພົ້ນເດັ່ນ, ລັດຖະບານຊຸດທີ 9 ຈະສຸມໃສ່ສົ່ງເສີມການນຳໃຊ້ລົດໄຟຟ້າ ແລະ ພະລັງງານທົດແທນ, ໂດຍພາກລັດຈະເປັນແບບຢ່າງນຳໜ້າ ແລະ ອຳນວຍຄວາມສະດວກຮອບດ້ານໃຫ້ແກ່ວິສາຫະກິດທີ່ດຳເນີນທຸລະກິດກ່ຽວກັບລົດໄຟຟ້າ ແລະ ພະລັງງານທົດແທນທີ່ມີຫຼາຍທາງເລືອກ. ຫ້າ, ປັບປຸງຄຸ້ມຄອງບໍລິຫານລັດຂັ້ນສູນກາງ ແລະ ທ້ອງຖິ່ນໃຫ້ມີຄຸນນະພາບ, ວ່ອງໄວ ແລະ ໂປ່ງໃສ, ເອົາໃຈໃສ່ຕິດຕາມ, ກວດກາ, ຊຸກຍູ້ ແລະ ປະເມີນຜົນການຈັດຕັ້ງປະຕິບັດສິດໜ້າທີ່ ແລະ ຂອບເຂດຄວາມຮັບຜິດຊອບຂອງແຕ່ລະພາກສ່ວນຕາມກົດໝາຍ ແລະ ລະບຽບການກຳນົດ. ຫົກ, ເອົາໃຈໃສ່ສ້າງບັນດາປັດໄຈເພື່ອບັນລຸເປົ້າໝາຍພັດທະນາຍືນຍົງ SDG, ຍົກລະດັບການແກ້ໄຂຄວາມທຸກຍາກຂອງປະຊາຊົນເປັນວາລະແຫ່ງຊາດ, ຫຼຸດຜ່ອນຄວາມແຕກໂຕນລະຫວ່າງຕົວເມືອງ ແລະ ຊົນນະບົດເປັນກ້າວໆ. ເຈັດ, ສືບຕໍ່ຍຶດໝັ້ນ ແລະ ປະຕິບັດແນວທາງການຕ່າງປະເທດ, ສັນຕິພາບ, ມິດຕະພາບຂອງພັກ ແລະ ຮ່ວມມືຢ່າງຕັ້ງໜ້າ, ລວມທັງການຊຸກຍູ້ສົ່ງເສີມການພົວພັນຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ ໃຫ້ຂະຫຍາຍຕົວທັງລວງກວ້າງ ແລະ ລວງເລິກ. ແປດ, ພ້ອມດຽວກັນນັ້ນ, ນອກຈາກວຽກງານມະຫາພາກແລ້ວ, ລັດຖະບານຊຸດທີ 10 ຈະຕັ້ງໜ້າສຸມໃສ່ແກ້ໄຂບັນຫາທີ່ຕິດພັນໂດຍກົງກັບການດຳລົງຊີວິດຂອງປະຊາຊົນ ເຊັ່ນ ຂອດການບໍລິການຂອງພາກລັດທີ່ຍັງຊັກຊ້າ, ບັນຫານ້ຳປະປາ, ບັນຫາຂີ້ເຫຍື້ອ, ການຂີ້ລັກງັດແງະ ແລະ ບັນດາປາກົດການຫຍໍ້ທໍ້ອື່ນໆໃນສັງຄົມ. ບັນດາທ່ານທີ່ນັບຖືຮັກແພງ, ໃນໂອກາດທີ່ມີຄວາມໝາຍສຳຄັນນີ້, ຢືນຕໍ່ໜ້າທຸງຊາດອັນສະຫງ່າລາສີ, ຕໍ່ໜ້າບັນດາທ່ານການນຳຂັ້ນສູງພັກລັດ, ອະດີດການນຳຂັ້ນສູງພັກລັດ, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານແຂກທີ່ມີກຽດ, ຂ້າພະເຈົ້າຂໍໃຫ້ຄຳໝັ້ນສັນຍາ ແລະ ປະຕິຍານຕົນເອງວ່າ ຈະເຊີດຊູມານະຈິດປະຕິວັດບຸກໃຫ້ສູງກວ່າເວລາໃດໝົດ, ເພື່ອຮ່ວມກັບສະມາຊິກລັດຖະບານຊຸດທີ 10 ປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບການເມືອງທີ່ສູງສົ່ງ ພາຍໃຕ້ລັດຖະທຳມະນູນ ແລະ ກົດໝາຍຂອງ ສປປ ລາວ ແລະ ພ້ອມທີ່ຈະອຸທິດເຫື່ອແຮງສະຕິປັນຍາ, ຄວາມຮູ້, ຄວາມສາມາດຂອງຕົນ ເຂົ້າໃນການປະຕິບັດໜ້າທີ່ດ້ວຍຄວາມບໍລິສຸດໃຈ ແລະ ມີຄວາມຈົງຮັກພັກດີ ເພື່ອຮ່ວມກັບຄະນະນຳຂອງພັກຂອງລັດ ທັງສູນກາງ ແລະ ທ້ອງຖິ່ນ ເຮັດສຳເລັດໜ້າທີ່ທີ່ປະຊາຊົນມອບໝາຍໃຫ້ ໂດຍຍຶດຖືຄະຕິທີ່ວ່າ ຜົນປະໂຫຍດຂອງຊາດ ແລະ ຜົນປະໂຫຍດຂອງປະຊາຊົນຕ້ອງມາກ່ອນສິ່ງອື່ນໃດ ແລະ ຖືເອົາປະຊາຊົນເປັນກົກ ແລະ ອີງໃສ່ສິດຜົນປະໂຫຍດທີ່ຖືກຕ້ອງຕາມກົດໝາຍ ແລະ ຄວາມມຸ່ງມາດປາດຖະໜາອັນຊອບທຳຂອງປະຊາຊົນ. ພ້ອມກັນນີ້, ຂ້າພະເຈົ້າຂໍຮຽກຮ້ອງມາຍັງບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນຂັ້ນແຂວງ ທີ່ເປັນຕົວແທນຂອງປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ, ບັນດາຂະແໜງການທີ່ກ່ຽວຂ້ອງທັງສູນກາງ ແລະ ທ້ອງຖິ່ນ ຈົ່ງໄດ້ສືບຕໍ່ໃຫ້ການສະໜັບສະໜູນ, ຊ່ວຍເຫຼືອ, ຕິດຕາມກວດກາ, ໃຫ້ຄຳຕຳໜິຕິຊົມ ແລະ ປະກອບຄຳຄິດຄຳເຫັນທີ່ສ້າງສັນໃຫ້ແກ່ລັດຖະບານຊຸດທີ 10 ໄດ້ປະຕິບັດໜ້າທີ່ ແລະ ພາລະກິດອັນໃຫຍ່ຫຼວງນີ້ໃຫ້ປະສົບຜົນສຳເລັດ ແລະ ມີປະສິດທິຜົນສູງຕາມພັກ, ລັດ ແລະ ປະຊາຊົນໄດ້ມອບໝາຍໃຫ້. ຂໍອວຍພອນໃຫ້ຄະນະປະທານ, ບັນດາທ່ານການນຳຂັ້ນສູງພັກລັດ, ອະດີດການນຳຂັ້ນສູງພັກລັດ, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານແຂກທີ່ມີກຽດ, ຈົ່ງມີສຸຂະພາບເຂັ້ມແຂງ, ມີຜົນສຳເລັດໃນໜ້າທີ່ວຽກງານທີ່ການຈັດຕັ້ງມອບໝາຍໃຫ້ ແລະ ອວຍພອນໃຫ້ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ຈົ່ງປະສົບຜົນສຳເລັດຢ່າງຈົບງາມຕາມຈຸດປະສົງຄາດໝາຍວາງໄວ້. ຂໍຂອບໃຈ. ຂໍຂອບໃຈຕໍ່ທ່ານນາຍົກ, ຂໍໃຫ້ທ່ານນາຍົກຢືນກັບທີ່ຕໍ່ໜ້າຄະນະປະທານກອງປະຊຸມ.